ລຽບຮ້ອຍ ໂຮງຮຽນຈີນ ຢາງແບນພີ່ນ້ອງ ຢາງຮົ່ວເດີນີ້. ໂອ້ໂຫ ຮ້ານແປງລົດກໍບໍ່ມີ ເຈົ້າຂອງຮ້ານເພິ່ນບໍ່ຢູ່ ດີແຕ່ວ່າເອົາຢາງມານຳ. ນີ້ແຫຼະບັນຫາໃນການເດີນທາງຂອງບ່າວເພີນ ເປັນຫຍັງນຳທາງມາກໍປະມານນີ້. ດີເດ້ ດີທີ່ຂ້ອຍຕິດມານຳ ຂ້ອຍຊິຕິດນຳຕະຫຼອດ ເພາະວ່າຖ້າເກີດວ່າໄປເປັນຢູ່ປ່າຢູ່ດົງນີ້ ມັນຊ່ອຍຕົວເອງໄດ້ເນາະ. ອັນນີ້ກໍເປັນເຮືອນຄົນມົ້ງເດີພີ່ນ້ອງ ແບບດັ້ງເດີມເລີຍ. ດຽວເພິ່ນຊິໄປຫານ້ອງເສັງກ່ອນ. ສະບາຍດີ ເຮັດຫຍັງຫະ? ໄປຫຼິ້ນເຮືອນນ້ອງເສັງກ່ອນ. ໂອ້ໂຫ ຍໍໂຍງ ໄປໃສນີ້? ຕັດໄມ້. ສະບາຍດີ ມາຫຼິ້ນ ໂດຍ ເອົາໄປຕົ້ມ ຂອງຝາກ ໂດຍ ໂດຍ ຍໍໂຍງ ເອົາມືຂ້າງນັ້ນ ຍໍໂຍງ ຍໍໂຍງ. ໂອ້ ນ້ອງອາເສັງເຈັບຫົວ. ໂອ້ໂຫ ຊິເປັນແບບນ້ອງຊານກິ່ງບໍ່ເນາະ? ອາເສັງ ເຈົ້າເຄີຍເຈັບຫົວເຈັບແຮງບໍ່? ເຄີຍ. ເຈັບແບບປວດ ແບບປວດຄືຫົວຊິລະເບີດນີ້ແມ່ນບໍ່? ເຈັບດຸແມ່ນບໍ່? ກິນຢາແລ້ວເຊົາຢູ່ບໍ່ ຫຼືວ່າບໍ່ເຊົາເລີຍ? ເຊົາ. ກິນຢາແລ້ວໄຄແດ່ບໍ່? ໂດຍ. ເພາະວ່ານ້ອງເສັງ ອ້າຍຊິເວົ້າໃຫ້ຟັງ ມີອັນນ້ອງຄົນໜຶ່ງຢູ່ບ້ານອ້າຍຫັ້ນນະ ເຈັບຫົວຄືເຈົ້ານີ້ແຫຼະ ໄປຫາໝໍ ໄປຫາໝໍລະໝໍໄປກວດເບິ່ງລະເປັນເນື້ອງອກ ເປັນເນື້ອງອກໃນສະໝອງ ໄປຜ່າຕັດ ໃຊ້ເງິນໄປບັກຫຼາຍໆ ໝົດຢູ່ປະມານ 40-50 ລ້ານນີ້ແຫຼະ. ອ້າຍຢ້ານເຈົ້າຊິເປັນແບບນັ້ນ ຫວັງວ່າເຈົ້າຄົງຊິບໍ່ເປັນເນາະ ພາວະນາບໍ່ໃຫ້ນ້ອງເປັນ. ໂດຍ. ຖ້າເຈັບແຮງໆ ເຈັບແຮງແທ້ແຮງວ່າບອກອ້າຍເດີ. ໂດຍ. ອ້າຍຊິໄດ້ຕິດຕາມອາການໃຫ້ເບິ່ງ. ໂດຍ. ເປັນຫ່ວງ. ອັນນີ້ແມ່ນໃຜໄປຫານີ້? ແມ່. ນ້ອງນີ້ບໍ່ໄດ້ໄປຫາບໍ່? ບໍ່ໄດ້ໄປ. ແມ່ເປັນຄົນໄປຫາ. ແມ່ກັບນ້ອງຊາຍ. ແມ່ກັບນ້ອງຊາຍໄປຫາ. ນ້ອງນີ້ຕາກ ນ້ອງເສັງຕາກ ນ້ອງເຈັບຫົວເນາະ. ເອົາ ດີໄວໆ ເຊົາໄວໆ. ອຸກອັ່ງໂລດອ້າຍ ຄັນເຈັບຫົວນີ້ ເພາະວ່າມັນເຄີຍມີຄົນໜຶ່ງເປັນເດ້ ໄປຫາໝໍລະເປັນກ້ອນເນື້ອໃນສະໝອງຫັ້ນນະ ໄດ້ຜ່າຕັດໃຊ້ເງິນຫຼາຍເດີ. ໜ້າຕາເຂົາເຈົ້າຄ້າຍໆກັນເລີຍ ຕຸ້ຍໆຄືກັນເລີຍ. ໂລເທົ່າໃດນ້ອງເສັງ? ໂລ ບໍ່ຮູ້ເທື່ອ ມັນບໍ່ໄດ້ ໂລ 15 ເຕ. ເອົາໄປຕາກ. ດອກແຂມເນາະພີ່ນ້ອງເນາະ ນີ້ເດ້ ດຽວເພິ່ນເອົາໃຫ້ເບິ່ງ. ນີ້ ເຂົາເຈົ້າກໍໃຫ້ມັນຕາກໃຫ້ມັນແຫ້ງ ເພາະວ່າມັນແຫ້ງແລ້ວກໍໄປຕີເດ້ ຕີໃສ່ໄມ້ ຕີໃສ່ໝາກຫີນ ຕີໃສ່ຫຍັງກໍໄດ້ ຂໍແຕ່ວ່າໃຫ້ໃບມັນຫຼົ່ນ ເອີຍ ບໍ່ແມ່ນ ໃຫ້ດອກມັນຫຼົ່ນ ແລ້ວກໍເຫຼືອແຕ່ເປັນກ້າງ ແລ້ວເອົາໄປເຮັດຟອຍ ພີ່ນ້ອງເອີຍ ໄປຂາຍ. ອັນນີ້ ອ້າຍໃຫ້ເຈົ້າຕາກເດີ. ຊື່ຫຍັງນ້ອງຊາຍເຈົ້ານີ້? ເກົາວ່າ. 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 ເກົາວ່າ ຍໍຍົງຊົງເສຍ. ຄືກັນເລີຍໜ້າຕາ. ແກງຕື້ເນາະ. ແກ ກ້ມຕຸ້ຍໆຄືກັນເລີຍ. ບອກເພິ່ນ ອ້າຍວ່າຊິເມືອເລີຍແຫຼະ ພໍດີມາແວ່ຫຼິ້ນນຳເຈົ້າ ມາແວ່ຫຼິ້ນນຳເຈົ້າ ບໍ່ໄດ້ເຫັນກັນດົນ. ເຈົ້າ ນ້ອງອັນຄົນນັ້ນນະ ທີ່ລາວມາຫຼິ້ນນຳເຈົ້າ ມື້ອັນນ້ອງອັນນີ້ເຈັບທ້ອງຫັ້ນນະ ໄທບ້ານ ບ້ານທ່າເນາະ. ເຈົ້າກໍມີເບີລາວບໍ່? ບໍ່ມີ ລາວບໍ່ມີໂທລະສັບ. ລາວບໍ່ມີໂທລະສັບຫຼິ້ນໃຊ້ແຕ່. ອ້າຍວ່າອ້າຍຢາກໄປຫຼິ້ນເຮືອນລາວຊັ້ນດອກ. ລາວຊື່ຫຍັງວະ? ນາງກາຍັງກັບນາງວະ. ນ້ອງກາເນາະ ນ້ອງກາຍັງ ກາຍັງກັບນ້ອງວະ ສອງເອື້ອຍນ້ອງ. ນີ້ ໂຕນີ້ນີ້ ໄປ ເຖົ້າວ່າ ເກົາວ່າ ຈ້າ ຈ້າ ນ້ອງເກົາວ່າ ນ້ອງສັງ ນ້ອງນີ້ ໝັ້ນໄດ໋ນ້ອງນີ້ນີ້ ເປັນຄົນຂະຫຍັນເນາະ ພີ່ນ້ອງເນາະ ບໍ່ປາກ ບໍ່ຄ່ອຍປາກຄ່ອຍຫຍັງເນາະ ເປັນຄົນໜັກແໜ້ນໄດ໋ນ້ອງນີ້ ເທົ່າທີ່ວ່າເພິ່ນເບິ່ງ ບໍ່ກະລັອກກະແລັກ ຢາກມີນ້ອງສາວແບບນີ້ເດ້ ຢາກມີນ້ອງສາວແບບນ້ອງອັນນີ້ກັບນ້ອງເສັງເດ້. ບໍ່ມີເນາະ ບໍ່ມີນ້ອງຜູ້ຍິງເນາະ ເພິ່ນແພງເດັກນ້ອຍຜູ້ຍິງ ເຂົາເຈົ້າດຸໝັ່ນ. ແລ້ວລະ ໄປ. ຊັ້ນອ້າຍກັບແລ້ວເດີ ນ້ອງໆ ອ້າຍກັບກ່ອນເດີ ບາຍບາຍ ບາຍບາຍ ແລ້ວເຈີກັນໃໝ່. ມັນພໍດີຄ່ຳແລ້ວ ຂ້ອຍເມືອຮອດເຮືອນນີ້. ດຽວວ່າເພິ່ນຊິໄປແວ່ເບິ່ງເຮືອນນ້ອງໄນກ່ອນເນາະ ພີ່ນ້ອງເນາະ ອັບເດດເບິ່ງວ່າເຮືອນໄປຮອດຂັ້ນໃດລະ ຮອດຂັ້ນຕອນໃດແດ່ລະ. ໂອ້ໂຫ ໄດ້ເຮືອນຫຼັງໃໝ່ແລ້ວບາດນີ້ ດີໃຈແລ້ວບາດນີ້ເນາະ. ເດ້ ເຂົາເຈົ້າເຮັດແບບນີ້ ເຂົາເຈົ້າໃຊ້ເຫຼັກກອດໄມ້ນີ້. ອັນນີ້ໝໍ້ຫຍັງອັນນີ້? ຕົ້ມຫຍັງນີ້? ຕົ້ມເຂົ້າ. ນີ້ເດ້ຂອງກິນເນາະ. ໂດຍ ເອົາໄວ້ຕົ້ມກິນເດີ. ໄວ້ມາ ຂ້ອຍມາມື້ໜ້າ ຂ້ອຍຊິຊື້ມາຝາກ ຊື້ຂອງກິນມາຝາກ. ແຕ່ນີ້ເດ້ ອັນນີ້ ອັນນີ້ ເຮັດຫຍັງອັນນີ້? ຕຳສົ້ມ. ຕຳສົ້ມກິນ. ຂ້ອຍຄຸຍກັບນາຍຊ່າງແລ້ວ ດຽວເຂົາເຈົ້າໄປເລື່ອຍໄມ້. ເຂົາເຈົ້າຊິໄປເລື່ອຍໄມ້ຝານີ້ມາໃສ່ ເຂົາເຈົ້າບອກວ່າປະມານ 100 ແຜ່ນ ປະມານ 100 ແຜ່ນ ແລ້ວຂ້ອຍສັ່ງເກີນສັ່ງເຫຼືອນະ. ຖ້າມັນເຫຼືອແລ້ວຂ້ອຍຊິເອົາເມືອ ຂ້ອຍຊິຂໍເມືອ ເພາະວ່າຂ້ອຍຊິເອົາເມືອເຮັດອັນນັ້ນ. ແຕ່ວ່າມັນບໍ່ພໍລະ ຢ້ານມັນຊິພໍບໍ່ 100 ແຜ່ນ ຖ້າມັນພໍກໍດີໄປ ຄັນມັນເຫຼືອກໍ 100 ແທ້ ດີ ຍັງເຫຼືອ ເຫຼືອເນາະ. ຄັນ 100 ນີ້ເຫຼືອແມ່ນບໍ່? ເພາະວ່າຂ້ອຍກະສັ່ງວ່າໃຫ້ມັນເຫຼືອ ແລ້ວຂ້ອຍຊິ ຖ້າມັນເຫຼືອແລ້ວຂ້ອຍຊິເອົາເມືອອັນ ຈັກສອງແຜ່ນ ສາມແຜ່ນ ຂ້ອຍຊິເອົາເມືອເຮັດຄອກໝູ. ອັນນີ້ຢ່າງຫຼາຍກໍ ມົ້ງອັນ 70 ປາຍນີ້ 80 ນີ້ 70-80 ໜ້າຈະພໍຢູ່ເນາະ. ແຕ່ວ່າຂ້ອຍສັ່ງ ອັນນີ້ນະ ອັນນີ້ເຮົາ ຂ້ອຍສັ່ງມາເພື່ອ 100 ແຜ່ນເລີຍ. ທ່ານໃຫ້ມາຢູ່ພີ້ ມານີ້ເນາະ ເຂົາບໍ່ໄດ້ເຮັດ ຄືໜ້າເວທີເຮັດນີ້ມາເຊົ້ານີ້ ເຮັດທາງຂຶ້ນ ທາງເຂົ້າ ມາເຊົ້ານີ້ ແມ່ນລະ ແລ້ວກໍເຮັດປະຕູເດ້ ນີ້ລົງນີ້ ເຊົ້ານີ້ບໍ່ດີ ໂອ້ ປະມານນີ້ ໂອ້ ແປ້ນ ມັນກໍແຜ່ນໜາແຜ່ນບາງເນາະ ບ່ອນນີ້ບັດ ເອົາຕູ້ສົ່ງຜູ້ມິນ ຕູ້ລົງ ເອົາ ມັນຄືອັນໂຍດໆ ແນວນີ້ອັນນີ້ ໄມ້ອ່ອນໄດ້ນະ ຫາແນວ ແລ້ວຫາເສົາມາຄ້ຳເອົາ ຫາເສົາມາຄ້ຳຢູ່ລຸ່ມ ໂອ້ ໂອ້ ແປ້ນໜາໂພດອັນນີ້ເນາະ ແປ້ນໜາໂພດ ມັນເຮັດໃຫ້ຮັບນ້ຳໜັກດີແຕ່ວ່າ ເຮັດຝາລຸ່ມກໍບໍ່ມີ ອັນສັງກະສີເຮັດຝາລຸ່ມກໍບໍ່ມີແລ້ວ ເຂົາວ່າ ໂອ້ຍ ຄັນຊິໂທຫາອ້າຍແລ້ວ ຖ້າອ້າຍຂຶ້ນມາແລ້ວ ຈັກມື້ເທົ່າໃດຊິໄດ້ ແລ້ວກໍຢ່າຊະ ກໍເລີຍເອົາເລີຍ ບໍ່ທັນເນາະ ຢ້ານມັນບໍ່ທັນ ເຮັດເຮືອນບໍ່ມີປ້ານລົມ ປົກກະຕິມັນຕ້ອງໃສ່ປ້ານລົມໄມ້ ມັນຈັ່ງງາມ ແຕ່ວ່າເອົາສັງກະສີແນບໄປເລີຍ ກໍດີຄືກັນ ສັງກະສີແນບໄປເລີຍ ມັນຈັ່ງບໍ່ຖືກຝົນ ໄມ້ຈັ່ງບໍ່ຖືກຝົນ ມັນຈັ່ງບໍ່ເປື່ອຍ ສູງເລີຍເດ້ ບາດນີ້ສູງສ່ຳເຮືອນຫຼັງນັ້ນລະ ສ່ຳກັນກັບເຮືອນຫຼັງນັ້ນ ນີ້ພີ່ນ້ອງ ແຕ່ວ່າຢາກຕ່ຳ ແຕ່ວ່າອັນນີ້ນີ້ຢາກຕ່ຳນີ້ ເສົານີ້ຢາກຕ່ຳ ມັນເປັນນຳເສົາ ແຕ່ກະດີແລ້ວ ສ່ຳນີ້ຖືວ່າໄດ້ລະ ເພາະສາເຫດມັນມາຈາກເສົາ ປານຍົກພູເຂົາອອກຈາກເອິກບໍ່ເພິ່ນ ດີໃຈລະ ເຮັດເຮືອນໄດ້ສ່ຳນີ້ລະ ເພິ່ນເນາະ ທຳອິດກຸ້ມໃຈເດ້ ຂ້ອຍກໍໄດ້ກຸ້ມໃຈ ມັນຊິແລ້ວເມື່ອໃດເນາະ ແບບນີ້ນະ. ເຮັດອ້າຍມາແລ້ວ ເຮົາກໍນຶກໃຈວ່າ ໂອ້ຍ ເປັນແນວໃດ ອ້າຍເຮັດອ້າຍມາແລ້ວ ເຂົາເຈົ້າຂອງເຂົາ ບໍ່ເຮັດ ນີ້ເຂົາກໍຈົ່ມ ເຂົາຈົ່ມວ່າ ໂອ້ຍ ບໍ່ຮູ້ບ່ອນອ້າຍຢູ່ ຈັກອ້າຍຢູ່ຊິເດີ. ເຂົາກໍວ່າ ໂອ້ ອ້າຍກໍຮູ້ພາສາມັນເດ້ ອ້າຍກໍຮູ້ມັນໄປເຮົາ. ເວລານ້ຳຖ້ວມລະຮອດແຕ່ຫັ້ນ ຕີນ ເຈົ້າແລ້ວມັນວ່າມີເທີນລະຊິ ອັນ ກໍ່ນີ້ ໃຫ້ມັນແໜ້ນ ກໍ່ກັນເຈື່ອນນະບໍ່? ກໍ່ໃຫ້ມັນແໜ້ນ ແລ້ວໃຫ້ມັນສູງກວ່ານີ້ນະ ແລ້ວໃຫ້ມັນຮັບປະກັນ ເວລານ້ຳ ຄັນວ່າ ໂອ້ ມີແຕ່ເຈົ້າໝັ່ນເຄຍຂະຫຍະນີ້ແຫຼະດີ. ມັນບໍ່ໄຫຼໄປແລ້ວ ມັນຂຶ້ນມາ ໂອ້ ໄມ້ເຫຍົາ ໝູເຫຍົາ ຄືອັນນີ້ຢູ່ກູມານະ ເຫຍົານີ້ ເຫຍົາກວ່ານີ້ຢູ່ ຫັ້ນນະ ຕີນລົດຫັ້ນນະ ເອົາອອກບໍ່ໄດ້ບໍ່? ເອົາອອກບໍ່ໄດ້ແນ່ ຂອງຜູ້ຊາຍເຂົາ ແນ່ ສອງອັນນີ້ແລ້ວ ເຂົາບໍ່ແປງແລ້ວ ມັນໂປດ ມັນນ້ຳໄຫຼໄປເຂົ້າຫັ້ນແລ້ວ ເອົາອອກບໍ່ໄດ້ແລ້ວດຽວນີ້ນະ. ແຕ່ ເອົາມາ ຊິເອົາອອກມາພີ້ກໍບໍ່ໄດ້ ເອົາໄປພຸ້ນກໍບໍ່ໄດ້. ມີທາງດຽວຄື ຖ້າຊິເອົາອອກມາຄືຕ້ອງໄດ້ຂຸດດິນນີ້ ຂຸດດິນຢູ່ນີ້ລະ ເອົາອອກເນາະ ໃຫ້ມັນ ນ້ຳມັນໄຫຼສະດວກເນາະ. ດຽວນີ້ເລີຍ ລົດຂາຍຢູ່ຫັ້ນເລີຍ ມີຫຍັງກໍຂີ້ເຫຍື້ອກໍຂາຍຢູ່ຫັ້ນໝົດ ມີແຕ່ເຄຍຊຸມື້. ນີ້ເຮົາບໍ່ເຄຍ ເຮົາກໍອ້ວນວ່າ ດຽວເຮົາວ່າບໍ່ ຄັນຝົນມາແລ້ວເຮົາກໍຢ້ານ ແລ້ວເຮົາກໍມີແຕ່ໄປເຄຍອັນທໍ່ຫັ້ນ. ແມ່ນລະ ຕ້ອງໝັ່ນເຄຍເອົາ. ໃຫ້ມັນນ້ຳ ໃຫ້ມັນໄຫຼສະດວກເດ້. ດີແທ້ມັນກໍຕ້ອງເອົາອອກຫັ້ນແຫຼະ ດີກວ່າເນາະ ຕີນລົດເນາະ. ປາດບໍ່ໄດ້ບໍ່? ປາດບໍ່ໄດ້. ຫາຫຍັງປາດ ຈີມອອກແລ້ວມັນເປັນເຫຼັກເປັນຫຍັງລະຕັດ ຈັກບຸແບບນັ້ນເນາະ. ບໍ່ເໜືອຄວາມພະຍາຍາມດອກຂ້ອຍວ່າ ເຮັດໄປເຮັດມາມັນຫັກອອກແລ້ວ ຫຼືວ່າຂຸດຂີ້ດິນກໍໄດ້ນີ້. ຂຸດຂີ້ດິນແລ້ວລະ ນ້ຳໄຫຼລະສະລົງໄປໃນທໍ່ ແລ້ວໃຫ້ມັນໄຫຼຊັດໄປເລີຍ ລະຂຸດອອກ ຂຸດອອກເລີຍ ລະໃຫ້ມັນຮອດອັນພື້ນທໍ່ເລີຍ ລະດຶງອອກ. ໜ້າຈະໄດ້ຢູ່ ຖ້າຂຸດດິນນະ ຂ້ອຍວ່າ. ແລ້ວຫັ້ນນີ້ ແລ້ວກໍໃສ່ລົດຊິງກໍໄດ້ ເອົາເຊືອກມັດລົດຊິງລາກອອກ. ຄັນລົດຊິງມາດຶງແທ້ບໍ່ເສຍດາຍ. ເອົາລົດຊິງດຶງອອກໜ້າຊິໄດ້ຢູ່ ຂ້ອຍວ່າເນາະ. ເອົາເຊືອກມັດແລ້ວລົດຊິງດຶງອອກເນາະ. ຂຸດດິນໜ້ອຍໜຶ່ງ ຂຸດດິນໜ້ອຍໜຶ່ງ ແລ້ວເອົາອັນມາມັດ ແລ້ວຈ້າງລົດຊິງເຂົາມາດຶງອອກໃຫ້. ລົດມາດຶງກໍໄດ້ຢູ່. ຫຼັງຈາກເຮັດເຮືອນໃຫ້ເຈົ້າແລ້ວແລ້ວເລີຍ ແອ້ມຝາແອ້ມຫຍັງແລ້ວ ແລ້ວຄ່ອຍຊິເຮັດຂຶ້ນເຮືອນໃຫ້. ມັນຕ້ອງໄດ້ຂຶ້ນເຮືອນນະ. ຂຶ້ນເຮືອນ ເຮັດນຳຮີດນຳຄອງ ເຮັດເລັກໆນ້ອຍໆແຫຼະ ບໍ່ຕ້ອງເຮັດ ບໍ່ໄດ້ເຮັດໃຫຍ່ດອກ. ເອົາແຕ່ນາຍຊ່າງກັບເອົາຄົນນຳເຮືອນ ແລ້ວກໍເອົານາຍບົງນາຍບ້ານມາຫຼິ້ນນຳ ມາກິນເຂົ້ານຳ. ຂອບໃຈຫຼາຍ ໆ. ແລ້ວຂ້ອຍກໍຊິຊື້ແນວຢູ່ແນວກິນມາໃຫ້ ແລ້ວກໍຊິຊື້ຖ້ວຍຊື້ບ່ວງໃຫ້. ຂອບໃຈ. ຂຶ້ນເຮືອນເຈົ້ານະ. ໂອ້ຍ ດີໃຈແລ້ວອ້າຍເອີຍ ດີໃຈຫັ້ນແຫຼະ ຄັນບໍ່ມີອ້າຍຊ່ວຍແທ້ ຈັກ ກໍຊິຢູ່ແບບເກົ່າ ແບບເຮືອນຫຼັງເດີມຫັ້ນນະ ປີນີ້ກໍໄດ້ເນາະ. ເອີ ບໍ່ມີອ້າຍຊ່ວຍແທ້ ບໍ່ເປັນຄົນແລ້ວ. ອັນນີ້ຍອມຮັບເລີຍເນາະ. ເອີ ຍອມຮັບແລ້ວ. ຍອມຮັບເລີຍວ່າເຮົາບໍ່ມີອັນປັນຍາເຮັດແລ້ວເນາະ. ເອີ ດີໃຈ. ໂອ້ ອັນນີ້ເວົ້າບ່ອນໝົດເລີຍເດີພີ່ນ້ອງ ເພິ່ນເວົ້າບ່ອນໝົດ ເວົ້າບ່ອນເປັນແປດເລີຍແຫຼະ. ກໍເວົ້າ ຂ້ອຍກໍດີໃຈໄດ໋ທີ່ໄດ້ເຮັດເຮືອນໃຫ້ເຈົ້າຢູ່. ຂ້ອຍອີ່ຕົນເດັກນ້ອຍ ອີ່ຕົນລູກເຈົ້າຫັ້ນນະ. ຄັນອ້າຍບໍ່ເປັນພໍ່ແມ່ ມາກໍເຫັນນັ່ງໂຄມຸກໂຄມົກຢູ່ ຝົນພັດນ້ຳພັດຢາດໃສ່ຫົວຢູ່ ນອນກໍນອນບໍ່ຫຼັບ. ເວລານ້ຳຖ້ວມບັດຖ້ວມເຮືອນ. ຖ້າບໍ່ແກ້ໄຂກໍຢ່າ ເປັນເດີກໍຕາຍກໍຢ່າເທື່ອ. ກໍເລີຍຄິດ ມີແຕ່ ສັດເດັກນ້ອຍ ໂອ້ ນັ້ນແຫຼະ ຄິດເຫັນເດັກນ້ອຍຫຼາຍ. ອ້າຍບໍ່ຮັກ ອ້າຍບໍ່ ກໍຄິດເຫັນຊິເຈົ້ານຳແດ່ຫັ້ນແຫຼະ. ແທ້ ດຽວນີ້ໄຄແລ້ວ ດຽວນີ້ນະ ໄດ້ເງິນແລ້ວກໍດີໃຈຫຼາຍແລ້ວ. ເອົາ ບັດນີ້ຕັ້ງມົກຕັ້ງໃຈເດ້ບັດນີ້ ຢ່າໄປຄ້ຳໄປຂາຍເດ້. ເພາະວ່າ ອັນນີ້ນາຍຊ່າງເອົາຫຍັງບໍ່ ນາຍຊ່າງວ່າ ໂອ້ຍ ເງິນໂອ້ຍນີ້ຊິ ແຕ່ວ່າຄັນຊິເວົ້າມູນຄ່ານີ້ກໍໝົດຫຼາຍ ໂອ້ ມຸງ ໝົດຫຼາຍໄດ໋ ສັງກະສີ ສັງກະສີຂ້ອຍຊື້ນີ້ແຜ່ນໜຶ່ງ 140,000 ແຜ່ນໜຶ່ງນະ ສັງກະສີນະ. ຄັນຄິດຫຼາຍ ມູນຄ່າທັງໝົດນີ້ ຢ່າງໜ້ອຍກໍ 40 50 ລ້ານນີ້ແຫຼະ. ແມ່ນແຫຼະ ແມ່ນແຫຼະ ງົບ 50 ລ້ານທີ່ເຮັດເຮືອນໃຫ້ເຈົ້ານີ້. ຂ້ອຍກໍຍັງກັ້ນໃຈຢ້ານມັນຊິບໍ່ພໍ. ແລ້ວພໍດີຄິດໄປຄິດມາ ແລ້ວມາຄຳນວນໄປຄຳນວນໄປ ຄຸຍກັບນາຍຊ່າງເມື່ອກີ້ ເຂົາເຈົ້າບອກວ່າເລື່ອຍແປ້ນລາວເອົານຳ ແຜ່ນລະ 50,000 ໄມ້ແປ້ນຫັ້ນ ລາວເອົານຳແຜ່ນໜຶ່ງຫັ້ນນະ. ເຂົາເລື່ອຍແລ້ວ ດຽວນີ້ເຂົາໄປເລື່ອຍແລ້ວ ເຂົາບໍ່ເລື່ອຍໜາຄືໂຕນີ້. ເອີ ລາວຊິບໍ່ເລື່ອຍໜາຄືໂຕນີ້ ລາວຊິບອກວ່າເລື່ອຍໄມ້ແປ້ນຝາ ລາວຕ້ອງເອົາໂຕບາງເອົາ. ລາວບອກວ່າແຜ່ນໜຶ່ງ 50,000 ລະ 100 ແຜ່ນຕົກຢູ່ 5 ລ້ານ. ຄຸຍກັນກັບລາວນະ. ຕົກລົງປົງໃຈກັນລຽບຮ້ອຍລະ ແລ້ວລາວຊິໄປເລື່ອຍມາໃຫ້ ລະຮອດ ລະມື້ເຮັດເຮືອນແລ້ວ ລະຂ້ອຍຈັ່ງຊິຈ່າຍລາວ. ໂດຍ ເກືອແປ້ງນົວໝົດກິນແລ້ວບໍ່ຫັ້ນ? ໂອ້ ດີໃຈເດ້ ຂ້ອຍກໍດີໃຈໄດ໋ທີ່ມັນເປັນຮູບເປັນຮ່າງແລ້ວນີ້ ເປັນເຮືອນເປັນຊານແລ້ວນີ້. ດຽວພໍ່ເພິ່ນຊິຫາວິທີໃຫ້ເຂົາເຈົ້າໃສ່ໄມ້ມານີ້ອີກໂຕໜຶ່ງ. ມີຢູ່ບໍ່ໄມ້ຢູ່ເຮືອນເຂົາເຈົ້າ ຍັງມີຂາຍຢູ່ບໍ່ໄມ້ແບບນີ້? ຍັງມີຫຼາຍຢູ່ບໍ່? ເຮືອນຫຼັງນັ້ນນະ. ເອີ ບໍ່ໄດ້ເບິ່ງເດ້ ປັນໄຊຍາ. ຄັນມີລະ ຊື້ນຳເຂົາເຈົ້າເຕີມອີກໂຕໜຶ່ງເນາະ. ເອີ ຈຸນີ້ອັນ ຈັກແມັດນີ້? 6 ແມັດ 6 ແມັດ 50. 6 ແມັດ 6. ເພາະວ່າເຮືອນເຈົ້າມັນ 4 ຄູນ 6 ເດ້. 6 ແມັດເລີຍ ມານີ້ນີ້ ໄມ້ນີ້ຈັນມີແລ້ວ 6 ແມັດ 50 ນີ້. ເຈົ້າບໍ່ມີອັນຕະລັບແມັດບະ? ມີ ເຂົາມີ ເຂົາເອົາໄປ. ເອີ ຂອງນາຍຊ່າງພຸ້ນ. ເອີ ເອົາມາໃສ່ກາງນີ້ພີ່ນ້ອງເອີຍ ມັນຈັ່ງຊິ ຈັ່ງຊິບໍ່ໂຍກນີ້. ອັນນີ້ມັນຢາກໂຍກ ເພາະວ່າແປ້ນກໍໜັກ. ເພິ່ນກຳລັງແທກ. ແມ່ນແຫຼະ 6 ແມັດ 50. ແມ່ນເຕ ແມັດໜຶ່ງບໍ່ ອັນໄມ້ເຈົ້າຫະ? ບໍ່ຮອດ ເອີ 6 ແມັດຫັ້ນແຫຼະ 6 ແມັດ 50 ໄມ້ນີ້. ແລ້ວຖາມອ້າຍລາວເບິ່ງວ່າລາວຍັງມີອີກບໍ່? ຄັນລາວຍັງມີລະຊື້ອີກໂຕໜຶ່ງ. ໃສ່ ບັດນີ້ເຮົາໄປຖາມແທ້ ອັນແປ້ນນີ້ແທ້ລາວບໍ່ມີແລ້ວ ໝົດແລ້ວ. ໝົດແລ້ວເນາະ. ແຕ່ຕົວຍາວນີ້ແທ້ບໍ່ໄດ້ ເອີ ບໍ່ໄດ້ເບິ່ງ ມັນເຮັດຫຍັງ. ບອກເພິ່ນສັ່ງໄມ້ແປ້ນໃຫ້ມັນເກີນ ໃຫ້ມັນເຫຼືອໄປເລີຍ ມັນຈັ່ງຊິໄດ້ເຮັດຢ່າງອື່ນຕໍ່ນຳ ເພາະວ່າຊິໄດ້ເຮັດອັນປາກກະຕູນຳ. ເອີ ແປ້ນຫັ້ນນະ ມັນເຫຼືອເປັນເສດສອງສາມແຜ່ນ ບໍ່ເພິ່ນຂໍນຳນາຍຊ່າງ ນາຍຊ່າງເພິ່ນແຖມໃຫ້ເພິ່ນ. ມາເອົາສາຍໄຟຟ້າມາເຮັດໃຫ້ເຮົາເດີ. ເຂົາບໍ່ມີລະ ນ້ອງນາຍເອົາໄປຊະ ເອົາໄປ ໄປເອົາເອົາໄປ ຕົ້ມໝີ່ແລ້ວບັດນີ້. ເອີ ຕົ້ມໝີ່ກິນແລງ. ບໍ່ໄດ້ກິນເຂົ້າເຊົ້າເລີຍນະ ເຂົ້ານະ ເຊົ້າບໍ່ໄດ້ກິນ ວັນນີ້ອາຫານໄທ. ໂອເຄ ກັບກ່ອນເດີບັດນີ້ເດີ ແລ້ວຊິມາຢາມໃໝ່ເດີ. ໂອ້ ດີມົກດີໃຈລະ ບໍ່ເພິ່ນກໍໄດ້ເຮືອນໄດ້ຊານໃຫ້ເຂົາເຈົ້າຢູ່ລະ. ໄປຈັກມື້ດີມາ? ອ້າຍຍັງບໍ່ໄດ້ເມືອໃດ໋. ພຸ້ນແຫຼະ ຄ່ຳພຸ້ນແຫຼະ ຮອດເຮືອນມື້ນີ້ນະ ອ້າຍນະ. ບໍ່ໄດ້ໄກເດ້ 55 ຫຼັກ ອ້າຍມານີ້ ໄປກັບພໍດີ 110 ຫຼັກ. ບັກໄກ່ໆ. ຊິເຈົ້າກິນເຂົ້າແລງແລ້ວບໍ່? ກິນລະ ກິນຄືກິນເວັນ ກິນໄວແທ້ ກິນແຕ່ເວັນເນາະ. ອາບນ້ຳຫຼືຍັງ? ຍັງບໍ່ໄດ້ອາບເດ້ນີ້ ນ້ຳນີ້. ອາບຢູ່ບໍ່ມື້ນີ້? ອາບເນາະ ກະດຽວວ່າບໍ່ອາບ ນອນເລີຍ. ຊິໄປອາບນ້ຳແລ້ວ. ອໍ ຊື້ຢາສະຫົວມາ ຊິໄປອາບນ້ຳ. ໄປອາບຢູ່ໃສ? ອາບຢູ່ເຮືອນເຈົ້າຫັ້ນບໍ? ອາບນ້ຳກອກ ອາບນ້ຳແມດເອົາ. ຄືບໍ່ອາບນ້ຳກອກເອົາ? ນ້ຳກອກຢູ່ເຮືອນກໍບໍ່ທາງໃຊ້. ໂອ້ຍ ຂີດງໍເດ້ ຂີດງໍຄ່ຳເດ້ອ້າຍນະ ຂີດງໍຄ່ຳ ຂີດງໍມືດ. ໄປເມືອກ່ອນເດີ ແຮ່ງເວົ້າແຮ່ງຍາວ. ບາຍບາຍທຸກຄົນ ແລ້ວເຈີກັນໃໝ່. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ເມືອອີ່ຫຼີລະບັດນີ້ ມັນຄ່ຳ. ໂອ້ຍ ແຮ່ງຢູ່ແຮ່ງຄ່ຳ. ໄດ້ແລ້ວເຮືອນນ້ອງໄນ.